ຄົນເຄີຍໄດ້ຍິນຄຳວ່າ liquidity ບໍ່? ຂ້ອຍເຊື່ອໂລດເນາະ ຫຼາຍໆຄົນກະຍັງບໍ່ທັນໄດ້ຍິນເນາະ. ຄືຂ້ອຍເອງກະໄດ້ຍິນເນາະ ໄດ້ຍິນມາດົນເຕີບແລ້ວ ແຕ່ຍັງບໍ່ຮູ້ຈັກຄວາມໝາຍເນາະ ບໍ່ຮູ້ຈັກວ່າ ມັນໝາຍເຖິງຫຍັງເນາະ ແລະ ມັນກ່ຽວພັນກັບການເທຣດ ການລົງທຶນ ຫຼືວ່າຄຣິບໂຕແບບໃດເນາະ. ກະແນ່ນອນທຸກຄົນເນາະ ຖ້າວ່າແປຕາມໂຕເລີຍເນາະ ມັນແປວ່າສະພາບຄ່ອງເນາະ. ແຕ່ສຳລັບໃນການເທຣດເນາະ ຫຼືວ່າສາຍຄຣິບໂຕນີ້ເນາະ ຖ້າເວົ້າໃຫ້ເຂົ້າໃຈງ່າຍໆເນາະ liquidity ກໍຄືບໍລິເວນທີ່ມີຄຳສັ່ງຊື້ ຄຳສັ່ງຂາຍ ຫຼື stop loss ຂອງນັກເທຣດຈຳນວນຫຼາຍສະສົມຢູ່ເນາະ ໃຊ້ຄຳວ່າສະສົມຢູ່ເນາະ. ສ່ວນຫຼາຍເນາະ ຜູ້ຫຼິ້ນລາຍໃຫຍ່ເນາະ ແບບເຂົາເຈົ້າຈະພາລາຄາເນາະ ໄປເກັບຢູ່ ເຂົາເອີ້ນວ່າຢູ່ຈຸດນີ້ດຸເນາະ. ຄືຍົກຕົວຢ່າງເນາະ ຕອນນີ້ຂ້ອຍຢູ່ໃນກຣາຟຂອງ BNB ເນາະ BNB ຄືແນ່ນອນເນາະ ເຮົາຈະເຫັນຢູ່ແລ້ວເນາະ ລາຄາປັດຈຸບັນ ແລະ ລາຄາໃນອະດີດເນາະ. ແນ່ນອນແລ້ວມັນຈະມີບ່ອນທີ່ເຮົາເຂົ້າຄຳສັ່ງຊື້ ແລ້ວກະຄຳສັ່ງຂາຍເນາະ ແລະ ມັນຈະມີຈຸດເນາະ ມີຈຸດສຳຄັນເນາະ ເຮົາເບິ່ງຕາມຈຸດທີ່ກຣາຟເນາະ ເຄີຍຂຶ້ນເຄີຍລົງເນາະ. ຈຸດໃດທີ່ເຂົາເຈົ້າເນາະ ຂຶ້ນໄປແລ້ວມັກທີ່ຈະ take profit ເອົາ ຫຼືວ່າລົງມາລະ stop loss ດຸໆນີ້ ຈຸດນັ້ນນີ້ ອັນນັ້ນແຫຼະເຂົາເອີ້ນວ່າ liquidity ເນາະ. ຄືຍົກຕົວຢ່າງ ຂ້ອຍຈະຊູມໃຫ້ເບິ່ງເນາະ ໂຕນີ້ມັນຈະເຫັນບໍ່ຄ່ອຍທີ່ຈະເປະປານໃດ ແຕ່ຄ່າວໆເນາະ ແຕ່ຄ່າວໆເນາະ ແຕ່ຄ່າວໆນີ້ແນ່ນອນເນາະ ເຮົາຈະເຫັນຈາກຈຸດນີ້ ຈາກຈຸດນີ້ເນາະ ມັນຜ່ານມາປະມານເກືອບສາມຈຸດເນາະ ສາມຈຸດປາຍໜ້ອຍໜຶ່ງ ເຫັນບໍ່? ມັນຈະມີຈຸດນີ້ເນາະ ຈຸດນີ້ ແລະ ຈຸດນີ້ເນາະ. ເຮົາຈະເຫັນໄດ້ເລີຍວ່າ ຖ້າສົມມຸດວ່າລາຄາມັນຂຶ້ນໄປເນາະ ເຂົາເຈົ້າຈະ take profit ຫຼືວ່າ stop loss ໄວ້ຮຽບຮ້ອຍເນາະ. ເຂົາຈະເຂົ້າອໍເດີຊື້ ອໍເດີຂາຍແບບຮຽບຮ້ອຍແລ້ວເນາະ ຈຸດນີ້ເນາະ. ອັນນີ້ເປັນໃນກໍລະນີທີ່ມັນຂຶ້ນໄປເນາະ. ເວົ້າງ່າຍໆເນາະ ມັນກໍຄືບໍລິເວນທີ່ມີຄຳສັ່ງຊື້ ຄຳສັ່ງຂາຍຫັ້ນແຫຼະເນາະ. ແລະ ມັນມີປະໂຫຍດບໍ່ ຖ້າເຮົາຮູ້ກ່ຽວກັບ liquidity ເນາະ ຫຼືວ່າສະພາບຄ່ອງນີ້? ມີເດີທຸກຄົນເດີເນາະ ມີເລີຍແຫຼະ. ແຕ່ກ່ອນຂ້ອຍກະບໍ່ເຂົ້າໃຈເນາະ ນຳໃຊ້ກະບໍ່ເປັນເນາະ ສັງເກດອີ່ຫຍັງກະບໍ່ເປັນເນາະ. ແຕ່ຫຼັງຈາກທີ່ຂ້ອຍສັງເກດເປັນ ແນ່ນອນວ່າມັນສົ່ງຜົນກະທົບເນາະ ຕໍ່ຜົນການເທຣດຂອງຂ້ອຍ. ຮູ້ສຶກວ່າຂ້ອຍວິເຄາະແມ່ນຢຳຂຶ້ນເນາະ ສາມາດເກັບກຳໄລໄດ້ໝັ້ນຄົງຂຶ້ນກວ່າເກົ່າເນາະ. ນີ້ແຫຼະທຸກຄົນເນາະ ໃນການທີ່ເຮົາສຶກສາຮຽນຮູ້ ເຮົາພັດທະນາຕົວເອງໄປເລື້ອຍໆເນາະ ສຶກສາຄວາມຮູ້ເພີ່ມເຕີມໃໝ່ໆ ເຮົາຈະໄດ້ປຽບເນາະທຸກຄົນເນາະ. ໂອເຄທຸກຄົນ ສຳລັບຄລິບນີ້ເນາະ ດຽວຂ້ອຍຈະມາເທຣດເນາະ ພ້ອມທັງອະທິບາຍເນາະ liquidity ໃຫ້ທຸກຄົນໄດ້ເຂົ້າໃຈນຳກັນເນາະ. ແນ່ນອນວ່າສັບພາສາອັງກິດເນາະ ສັບພາສາອັງກິດຫຼາຍໆເນາະ ຢູ່ໃນການເທຣດມັນກະມີຫຼາຍເດີທຸກຄົນເດີເນາະ ແຕ່ວ່າເຮົາກະຄ່ອຍໆສຶກສາໄປນຳກັນເນາະ. ຂ້ອຍເອງກະຍັງບໍ່ທັນໄດ້ເກັ່ງເນາະ ຖ້າວ່າຂ້ອຍມີຄວາມຮູ້ກ່ຽວກັບຕົວໃດເນາະ ຂ້ອຍກະເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນເນາະ ກ່ຽວກັບການເທຣດນີ້ແຫຼະເນາະ ແບ່ງປັນໃຫ້ກັບ FC ເບິດທຸກຄົນເນາະ ຜູ້ທີ່ໄດ້ຕິດຕາມທຸກຄົນເດີເນາະ. ໂອເຄ ມາ ດຽວຕອນນີ້ເນາະ ຂ້ອຍມີງົບຢູ່ທີ່ 300 ຫຼຽນເນາະ 300 ຫຼຽນ ລະຊິມາເກັບກຳໄລ 10 ເປີເຊັນເນາະ ຫຼືວ່າ 30 ຫຼຽນ. ດຽວຂ້ອຍຈະສັງເກດບໍລິເວນທີ່ເອີ້ນໄດ້ວ່າມີຄຳສັ່ງຊື້ ແລ້ວກະມີຄຳສັ່ງຂາຍເນາະ ຫຼືວ່າ liquidity ຫັ້ນແຫຼະເນາະ. ແລກໆເຮົາຕ້ອງຊູມເບິ່ງກຣາຟຍ້ອນຫຼັງເນາະ ຊູມເບິ່ງກຣາຟຍ້ອນຫຼັງ. ຄືລາຄາຈຸດນີ້ເນາະ ລາຄາຈຸດນີ້ ເຮົາເບິ່ງເຫັນເລີຍເນາະວ່າແທ່ງທຽນທີ່ຜ່ານມາເນາະ ມັນເປັນຈຸດພັກໂຕບໍ່ ຫຼືວ່າເປັນຈຸດທີ່ມີຄົນທີ່ຈະຊື້ຫຼາຍເນາະ. ໂອເຄ ຫຼັກໆໃຫ້ເຮົາມາເບິ່ງຕາມ net volume ນີ້ກໍໄດ້ເນາະ ເບິ່ງຕາມ net volume ນີ້ ເຮົາຈະເຫັນເນາະ ຖ້າວ່າເສັ້ນມັນລົງມາເນາະ ເສັ້ນມັນລົງມາຕ່ຳໆແລ້ວເນາະ ແນ່ນອນເນາະ ມີແຮງຊື້ຂຶ້ນໄປ ແລ້ວກໍເບິ່ງຈາກ MACD ກໍໄດ້. ແຕ່ວ່າ time frame ໄລຍະສັ້ນເນາະ ມັນຈະບໍ່ແນ່ນອນ 100 ເປີເຊັນເນາະ ບໍ່ມີຫຍັງທີ່ແນ່ນອນ 100 ເປີເຊັນ ທຸກຄົນເນາະ. ມາ ດຽວຈະລອງເຂົ້າຈັກ ລອງເບິ່ງ 15 ຫຼຽນເນາະ ເກັບກຳໄລ 10 ເປີເຊັນເນາະ 10 ເປີເຊັນ. ດຽວມາເບິ່ງນຳກັນເດີທຸກຄົນເດີເນາະ. ຂ້ອຍຈະສັງເກດເບິ່ງເນາະ ຈຸດທີ່ມີແຮງຊື້ແຮງຂາຍເຂົ້າມາເນາະ. ໂອເຄ ໂອເຄເນາະ ອໍເດີນີ້ມາລອງວັດນຳກັນເນາະ ມາລອງວັດໃຈນຳກັນ ວ່າຈະເປັນໄປໄດ້ບໍ່. ຖ້າມັນລົງມາອີກເນາະ ໃຫ້ມັນລົງມາອີກກ່ອນ ລົງອີກຈັກໜ້ອຍເນາະ ລົງອີກຈັກໜ້ອຍ ລົງມາລາຄາປະມານນີ້ເນາະ ປະມານນີ້ ລົງມາບໍ່? ໂອເຄ ຖ້າງານເນາະ ເຂົ້າຊື້ເລີຍ ອໍເດີນີ້ ເຂົ້າຊື້ເລີຍ. ມາເບິ່ງນຳກັນທຸກຄົນເນາະ ມາເບິ່ງນຳກັນ ວ່າມັນຈະເປັນຈຸດທີ່ຫຼາຍໆຄົນເນາະ ມັກເຂົ້າອໍເດີຊື້ນຳກັນບໍ່ເນາະ ມັກເຂົ້າອໍເດີຊື້ນຳກັນບໍ່ ຫຼືວ່າຈັ່ງໃດ ຫຼືວ່າຍັງບໍ່ຊົວເນາະ. ແຕ່ກໍຍັງຢູ່ໃນໂຊນກ້ຳກຶ່ງເນາະ ກ້ຳກຶ່ງ ອາດຈະເປັນໂຊນພັກໂຕກໍເປັນໄປໄດ້. ແຕ່ແນ່ນອນເນາະ ຄົນສ່ວນຫຼາຍກໍເຫັນວ່າແທ່ງທຽນເນາະ ມັນລົງມາຮອດສາມເນາະ ສາມແທ່ງທຽນແດງແລ້ວ ເຂົາເຈົ້າກໍຄິດຄືກັນເນາະ ມັນຕ້ອງພັກໂຕລະເນາະ. ສະນັ້ນກໍເລີຍພາກັນຊື້ເນາະ. ຈັ່ງໃດ ຂຶ້ນໄດ້ບໍ່ລູກ? ໂອ້ຍ ບໍ່ໄດ້ ອໍເດີແລກ. ອ້າວ ບາດນີ້ ໂອ້ ທຸກຄົນເນາະ ມັນມາຂຶ້ນແທ່ງນີ້. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ຫຼັງຈາກທີ່ເຮົາພາດເນາະ 15 ໄປ 30 ເນາະ ດຽວມາເບິ່ງນຳກັນເດີ. ສະແດງວ່າຈຸດນີ້ກະຍັງບໍ່ຄ່ອຍແນ່ນອນເນາະ ຕາມເທຣນໄລຍະສັ້ນ. ໂອເຄ ທຸກຄົນເນາະ ມາ ໂອເຄ ມາ ຈຸດນີ້ແຫຼະ ໝັ້ນໃຈເລີຍບາດນີ້ທຸກຄົນເນາະ ໝັ້ນໃຈເລີຍ ເຫັນບໍ່? ຈຸດນີ້ນີ້ຂ້ອຍຂາຍເລີຍເນາະ ຂາຍເລີຍ ໝັ້ນໃຈແລ້ວບາດນີ້ເນາະ ເຂົ້າອໍເດີໄປລະ. ມາເບິ່ງນຳກັນທຸກຄົນເນາະ. ສ່ວນຫຼາຍຂ້ອຍຈະເບິ່ງຕາມອິນດິເຄເຕີໂຕນີ້ເນາະ ຈຸດຕັດກັນເນາະ ຈຸດຕັດກັນນີ້ແນ່ນອນເນາະ ຈຸດທີ່ມີຄົນເຂົ້າອໍເດີຊື້ເປັນຈຳນວນຫຼາຍເນາະ ຫຼືວ່າຈຸດທີ່ມີ liquidity ທຸກຄົນເນາະ liquidity ເນາະ ສັບພາສາອັງກິດ. ກະແນ່ນອນເນາະ ສຶກສາຮຽນຮູ້ໄວ້ທຸກຄົນເນາະ ຖ້າເຮົາຮູ້ຫຼາຍຈະເປັນການດີກັບເຮົາເນາະ. ຈັ່ງໃດ ອໍເດີນີ້ ຈັ່ງໃດກໍຕ້ອງຜິດແດງງາມໆໃຫ້ເຮົາກ່ອນ ອໍເດີນີ້. ໂອເຄ ເຫັນບໍ່ເນາະ ສວຍງາມຫຼາຍ. ຈຸດນີ້ແຫຼະທຸກຄົນ ທີ່ເຂົາເຈົ້າມັກທີ່ຈະເຂົ້າອໍເດີໄປເນາະ ອໍເດີໄປ ວ່າຈະເປັນການຊື້ຂາຍເນາະ. ໂອເຄ ກຳໄລ 13 ເນາະ ໄປ 15 15 30 ເນາະ. ຖ້າວ່າແທ່ງນີ້ເນາະ ຂຶ້ນມາຂຽວອີກ ຂຶ້ນມາຂຽວອີກ ເຮົາຈະຂາຍອີກເນາະ ເຮົາຈະຂາຍອີກ ອໍເດີນີ້. ເທຣດກຣາຟຮອບເດິກທຸກຄົນເນາະ ມື້ນີ້ຄາວຽກແດ່ ບໍ່ໄດ້ເປີດມີດຕິງເທຣດເລີຍເນາະ ຢູ່ໃນກຸ່ມ ທີມງານກະງຽບກິບເລີຍເນາະ ວ່າໄປໃສມື້ນີ້ເນາະ. ໂອ້ ຂ້ອຍກະຄາວຽກແດ່ທຸກຄົນເນາະ. ມາ ດຽວມາເບິ່ງນຳກັນທຸກຄົນເນາະ ວ່າອໍເດີນີ້ມັນຈະສະຫຼັບລົງມາອີກໄດ້ບໍ່ເນາະ. ສຳລັບບໍລິເວນນີ້ເນາະ ເປັນບໍລິເວນທີ່ແບບ ເອີ້ນໄດ້ວ່າກ້ຳກຶ່ງຢູ່ເນາະຕອນນີ້ ເພາະວ່າອິນດິເຄເຕີໂຕນີ້ບໍ່ຕັດຊ້ຳເນາະ ຂະໜານກັນເລີຍ. ໂອ້ ສະແດງວ່າຍັງບໍ່ເປັນໄປຕາມແຜນ ຍັງບໍ່ເປັນໄປຕາມແຜນ ຕາມເທັກນິກປານໃດ. ໂອເຄ ກະຄືວ່າເນາະ ຈຸດນີ້ນີ້ເປັນຈຸດທີ່ມີແຮງຊື້ແຮງຂາຍເນາະຕະຫຼອດເນາະ ສ່ວນຫຼາຍຈະເປັນແຮງຂາຍແຫຼະເນາະ ເສັ້ນໂຕນີ້ຕັດລົງມາເນາະ ເສັ້ນຕັດຂຶ້ນເນຍ ຈຸດທີ່ມີຄົນມັກຊື້ຫຼາຍ ຈຸດທີ່ມີຄຳສັ່ງຂາຍຫຼາຍເນາະ ຈຸດນີ້. ລອງເບິ່ງອີກເນາະ ເອົາ ຄູນເງິນອີກເນາະ ອໍເດີນີ້ ດຽວລອງວັດໃຈອີກບາດໜຶ່ງ ດຽວລອງວັດໃຈອີກບາດໜຶ່ງ ວ່າຈະເປັນຈັ່ງໃດ ວ່າມັນຊິພັກໂຕບໍ່ ຫຼືວ່າຈະເປັນຄືທີ່ຜ່ານມາເນາະ ລົງມາສີແທ່ງທຽນແດງ ຂຶ້ນໄປສີຂຽວນີ້ບໍ່ໄດ້ເນາະ. ມາ ອໍເດີນີ້ ດຽວເຮົາມາເບິ່ງນຳກັນເນາະ ທີ່ຈິງໃຫ້ມັນຂຶ້ນມາໃກ້ໆເນາະ ໃກ້ໆຈຸດເກົ່າເຮົາຈະຂາຍ ແຕ່ວ່າໂຕນີ້ກະລອງຂາຍອີກໄມ້ໜຶ່ງ ຖ້າວ່າຍັງບໍ່ເປັນໄປຕາມສູດແລ້ວ ເຮົາກະຕ້ອງໄດ້ລໍເນາະ. ໂອ້ ສະແດງວ່າເປັນຄືທີ່ຜ່ານມາເລີຍເນາະ. ຈັ່ງໃດ ຂຶ້ນໄປຂຽວສູງຫຼາຍ ຂຶ້ນໄປຂຽວສູງຫຼາຍເນາະ. ມາ ມື້ນີ້ກະກຳໄລເບົາໆ ທຸກຄົນເນາະ ກຳໄລເບົາໆ. ດຽວເຮົາມາເບິ່ງນຳກັນ. ໂອເຄ ມາ ຫຼັງຈາກທີ່ເຮົາເຂົ້າໄປສອງອໍເດີເນາະ ພາດເນາະ ພາດໄປ. ໂອເຄ ເຫັນບໍ່ເນາະ ຈຸດນີ້ນີ້ເປັນຈຸດທີ່ເປັນເທຣນສັ້ນໆເນາະ ເປັນເທຣນກອບສັ້ນໆ. ເຮົາຈະລໍກ່ອນເນາະ ເຮົາຈະລໍຖ້າອີກກ່ອນ ໄມ້ນີ້ເຮົາຈະບໍ່ເຂົ້າອໍເດີເນາະ ດຽວເຮົາຈະລໍເບິ່ງເນາະ ເຮົາຈະຄູນເງິນເປັນ 60 ຖ້າເລີຍ. ເຮົາວິນອີກໄມ້ໜຶ່ງກໍມີໂອກາດເນາະ ມີໂອກາດໄດ້ຕາມເປົ້າ. ດຽວມາລຸ້ນມານຳກັນທຸກຄົນ ທຸກຢ່າງເນາະ ຢູ່ບົນພື້ນຖານການວິເຄາະ. ຈຸດນີ້ເອີ້ນໄດ້ວ່າເປັນຈຸດໄຊເວກ້ຳກຶ່ງຢູ່ເນາະ ເຫັນບໍ່? ຕັດຂຶ້ນມາໜ້ອຍດຽວແລ້ວກະປັບໂຕລົງ ເລີ່ມມີວອລຸ່ມຊື້ທຸກຄົນເນາະ. ໂອເຄ ມາ ອີກໄມ້ໜຶ່ງເນາະ ເປັນໄມ້ທີ່ຄ່ອນຂ້າງໝັ້ນໃຈເລີຍບາດນີ້. ເບິ່ງຈາກ ແທ່ງທຽນທີ່ຜ່ານມາເນາະ ແທ່ງທຽນທີ່ຜ່ານມາ ຈຸດທີ່ມີບໍລິເວນຄຳສັ່ງຊື້ ຄຳສັ່ງຂາຍ liquidity ເນາະທຸກຄົນເນາະ liquidity liquidity. ໂອເຄ ມາ ດຽວມາເບິ່ງນຳກັນທຸກຄົນ ອໍເດີນີ້ ດຽວຂ້ອຍຈະລອງເຂົ້າເບິ່ງອີກບາດໜຶ່ງ. ໂອເຄ ຂາຍ ດຽວລອງເບິ່ງເນາະ. ອູ້ຍ ຢ່າຟ້າວລົງມາລູກ ຢ່າຟ້າວລົງມາເນາະ. ດຽວມາລຸ້ນເບິ່ງນຳກັນວ່າມັນຈະເປັນຈັ່ງໃດ. ອໍເດີນີ້ ຖ້າເຮົາຊູມເບິ່ງໃກ້ໆເນາະ ຊູມເບິ່ງໃກ້ໆ ຊູມເບິ່ງໃກ້ໆນີ້ ເຫັນບໍ່ ອິນດິເຄເຕີເນາະ ຕິດແປະຂະໜານກັນຂຶ້ນມາ ແຕ່ວ່າເສັ້ນສີສົ້ມນີ້ມັນຕັດລົງມາເນາະ. ອໍເດີນີ້ມີໂອກາດລົງມາແດງໄດ້ ມີໂອກາດລົງມາແດງໄດ້. ຈັ່ງໃດລູກ ມີໂອກາດເປັນໄປໄດ້ເນາະ ຢ່າຟ້າວຖອດໃຈເນາະ 30 ວິສຸດທ້າຍ ອີ່ຫຍັງກໍເກີດຂຶ້ນໄດ້. ໂອເຄ ສວຍງາມທຸກຄົນເນາະ. ໂອເຄ ກຳໄລ 25 ແລ້ວເນາະ ກຳໄລ 25 ແລ້ວ. ອີກໄມ້ໜຶ່ງ ອີກໄມ້ໜຶ່ງ ອີກໄມ້ໜຶ່ງ. ກະແນ່ນອນທຸກຄົນເນາະ ຖ້າເຮົາຮູ້ຈຸດທີ່ມີຄຳສັ່ງຊື້ເນາະ ມີຄຳສັ່ງຊື້ ຄຳສັ່ງຂາຍທີ່ເຂົາເຈົ້າຕັ້ງໄວ້ແລ້ວເນາະ ຖ້າໃຜທີ່ເທຣດສະປອດຈະສາມາດຕັ້ງໄວ້ວ່າ ລາຄາມັນຂຶ້ນມາຕົວນີ້ ເຮົາຈະຊື້ຈະຂາຍເນາະ. ອໍເດີນີ້ເຮົາລໍກ່ອນເນາະ ເຮົາລໍກ່ອນ ເຮົາລໍກ່ອນເນາະ 85 ຖ້າບວກອີກ 15 ເຮົາຈະໄດ້ 300 ເລີຍມື້ນີ້ເນາະ. ເຂົ້າໄປເທຣດແຕ່ຮອບເຊົ້າພຸ້ນເນາະ ມາເກັບມາຮອບເດິກອີກມື້ນີ້. ໂອເຄ 15.72 ເນາະ. ໂອເຄ ໃນກໍລະນີທີ່ຂ້ອຍເກັບກຳໄລທຸກຄົນເນາະ ເກັບກຳໄລມື້ລະ 200 300 ເນາະ ຫຼືວ່າມື້ລະ 100 ເນາະ. ກະແນ່ນອນທຸກຄົນເນາະ ເປັນພຽງ 10 ເປີເຊັນ ເຫັນບໍ່ເນາະ 10 ເປີເຊັນຂອງຕົ້ນທຶນເນາະ ເງິນໃນກະເປົາທີ່ເຮົາມີ ເຮົາມາເກັບເອົາຕື່ມທຸກຄົນເນາະ. ຕົວນີ້ແຫຼະສຳຄັນ ເຮົາບໍ່ໄດ້ເກັບເອົາຫຼາຍເນາະ ຖ້າໄດ້ກຳໄລເຮົາກະແບ່ງຖອນແບ່ງເກັບອອກເນາະ. ມາ ອີກໄມ້ໜຶ່ງ ອີກໄມ້ໜຶ່ງ ຖ້າໄດ້ລະກະຫັກເນາະ take profit. ໂອເຄ ອໍເດີນີ້ ມາ ດຽວລອງວັດໃຈນຳກັນ ຊື້ລອງເບິ່ງອໍເດີນີ້. ມາ ເບິ່ງຈາກອິນດິເຄເຕີໂຕເກົ່າເນາະ ໂຕເກົ່າ ມາເບິ່ງວ່າຊິໄດ້ຜົນບໍ່ເນາະ. ຊ່ວງນີ້ມັນເປັນຊ່ວງໄຊເວເດ້ ເຫັນບໍ່ ເສັ້ນສີສົ້ມໂຕນັ້ນເນາະ ຖ້າເຮົາຊູມເບິ່ງດີໆເນາະ ມັນຂະໜາດ ແລ້ວກະຕັດລົງເນາະ ແລ້ວກະຕັດຂຶ້ນໄປອີກເນາະ. ມາເບິ່ງນຳກັນວ່າຈະ take profit ໄດ້ໃນອໍເດີນີ້ບໍ່ ຫຼືວ່າເຮົາຈຳເປັນຕ້ອງໄດ້ຄູນເງິນຂຶ້ນໄດ້. ສວຍງາມຫຼາຍລູກ. ອູ້ ສະວິງແຮງແທ້. ໂອ້ຍ ປ້າ ທຸກຄົນເນາະ ກາຟສະວິງເນາະ ກາຟສະວິງນີ້ແນ່ນອນມັນອັນຕະລາຍທຸກຄົນເນາະ ອັນຕະລາຍ ບໍ່ຄ່ອຍປານໃດເນາະ ບໍ່ຄ່ອຍປານໃດ. ເສຍດາຍ. ໂອເຄ ຈາກ 15 ກໍໄປ 30 15 ໄປ 30 ເນາະ. ດຽວມາເບິ່ງນຳກັນ ດຽວມາເບິ່ງນຳກັນ. ໃນການບໍລິຫານຕົ້ນທຶນຂອງເຮົາສຳຄັນທຸກຄົນ ຕົ້ນທຶນຂອງເຮົາສຳຄັນ. ໂອເຄ ອໍເດີນີ້ ໂອເຄ ດຽວລອງເບິ່ງນຳກັນເນາະ. ອໍເດີນີ້ເຮົາຈະເຂົ້າຈາກຈຸດນີ້ເນາະ ເປັນວໍລຸ່ມແນວໂນ້ມຂາລົງ ແລ້ວກະຈຸດນີ້ເນັດວໍລຸ່ມທີ່ຊີ້ຂຶ້ນເນາະ ກະສະຫຼັບລົງມາໄດ້. ດຽວມາລຸ້ນເບິ່ງນຳກັນ. ໂອ້ ເປັນແທ່ງທຽນຄູ່ເນາະ ຂຽວມາສອງ ແດງສອງ ອໍເດີນີ້ຈັ່ງໃດ ບໍ່ວ່າຊິໄດ້ຄູນເງິນອີກລະ. ດຽວມາລຸ້ນເບິ່ງນຳກັນເນາະ ວ່າບໍ່ໄດ້ເນາະ. ທາມເຟຣມໄລຍະສັ້ນ 30 ວິສຸດທ້າຍທຸກຄົນ ລົງມາໄດ້ ໄດ້ບໍ່? ສະວິງລົງມາແລ້ວ ປຶບ ໂອເຄ ສວຍງາມຫຼາຍທຸກຄົນເນາະ. ກະຖືວ່າເບົາໆ ເບົາໆ. ໂອເຄທຸກຄົນເນາະ ຈຸດທີ່ເຮົາຮູ້ເນາະວ່າເຂົາເຈົ້າມັກທີ່ຈະເຂົ້າອໍເດີຊື້ໃນຈຸດໃດ ເຂົ້າອໍເດີຂາຍໃນຈຸດໃດເນາະ. ຖ້າເຮົາຮູ້ເນາະ ເຮົາຈະໄດ້ປຽບເນາະ. ເພາະວ່າຫຍັງ? ຄົນສ່ວນຫຼາຍເຂົາເຈົ້າຂາຍຕອນນີ້ເນາະ ຂາຍໃນຈຸດນີ້ເນາະ ເຮົາກໍຂາຍຕາມເນາະ ສະແດງວ່າເຮົາຕາມເທຣນ ເຮົາຕາມແນວໂນ້ມເນາະ ເຮົາບໍ່ໄດ້ສວນເທຣນເນາະ. ສຳລັບໃນກໍລະນີການເຂົ້າອໍເດີ ເຮົາຈະໄດ້ປຽບໄດ໋ທຸກຄົນເນາະ. ໂຕນີ້ກໍສຳຄັນຫຼາຍເນາະ. ໂອເຄ ຄືການເທຣດເນາະ ເຮົາໄດ້ກຳໄລຕາມເປົ້າເນາະ ກະບວກໃສ່ການບໍລິຫານຕົ້ນທຶນທຸກຄົນເນາະ ອາດຈະພາດແດ່ ວິນແດ່ ແຕ່ກໍຄືເວົ້າເນາະ ຄວາມແມ່ນຍຳເນາະ ຄວາມແມ່ນຍຳນີ້ສຳຄັນຫຼາຍເນາະ. ເຖິງຈະພາດໄມ້ໜຶ່ງສອງໄມ້ ແຕ່ວ່າຢ່າພາດເກີນງົບເນາະ. ໂອເຄທຸກຄົນເນາະ ສຳລັບ ຄລິບນີ້ເນາະ ກະຖ້າເວົ້າເຖິງເນາະ liquidity ເນາະ ຫຼືວ່າສະພາບຄ່ອງເນາະ ຈຸດທີ່ມີຄຳສັ່ງຊື້ ຄຳສັ່ງຂາຍເນາະ ຫຼືວ່າຈຸດທີ່ມີຄົນໄປຕັ້ງ stop loss ໄວ້ເນາະ ຈຸດທີ່ເຂົາເຈົ້າມັກເຂົ້າອໍເດີຫັ້ນແຫຼະ ເວົ້າງ່າຍໆເນາະ ເວົ້າງ່າຍໆ ຖ້າເຮົາຮູ້ລະ ເອີ້ນໄດ້ວ່າເຮົາຈະໄດ້ປຽບເນາະ ກະສຶກສາໄປທຸກຄົນເນາະ ສຶກສາໄປ. ຂ້ອຍເອງກະແຕ່ກ່ອນນີ້ບໍ່ຮູ້ເນາະ ແຕ່ກ່ອນບໍ່ຮູ້ ຫຼັງຈາກທີ່ໄດ້ຮູ້ແລ້ວກະມາທຳຄວາມເຂົ້າໃຈເນາະ ມັນກະເປັນປະໂຫຍດກັບເຮົາຫຼາຍເນາະ. ຖ້າงั้ນກະໃຫ້ຕັ້ງໃຈສຶກສາທຸກຄົນເນາະ ຕັ້ງໃຈສຶກສາ ໂຕນີ້ກະສຳຄັນຫຼາຍເນາະ. ຖ້າເຮົາຮູ້ວ່າສະພາບຄ່ອງເນາະ ຊ່ວງນີ້ເນາະ ລາຄາມັນຢູ່ໃນໂຊນໃດເນາະ ກ່ອນທີ່ວ່າມັນຈະເຄື່ອນທີ່ໄປໃນທິດທາງເນາະ ຕາມນັ້ນເນາະ ຕາມທີ່ເຮົາຕ້ອງການບໍ່ ຫຼືວ່າຈັ່ງໃດ ເຮົາກະເບິ່ງທຸກຄົນເນາະ. ໂອເຄ ວ່າເລື່ອງການລົງທຶນທຸກຄົນເນາະ ການເທຣດນີ້ມີຄວາມສ່ຽງຫຼາຍເນາະ ທຸກໆການລົງທຶນມີຄວາມສ່ຽງ ຄືເຂົາວ່າຫັ້ນແຫຼະ. ຖ້າงั้ນໃຜທີ່ຢາກສຶກສາຮຽນຮູ້ທາງດ້ານນີ້ເນາະ ຕ້ອງສຶກສາຮຽນຮູ້ດີໆທຸກຄົນເນາະ ໃຫ້ມີຄວາມຮູ້ກັບຕົນເອງ ຈັ່ງຄ່ອຍເອົາເງິນມາລົງທຶນເນາະ ຕ້ອງນຳເງິນເຢັນມາລົງທຶນເທົ່ານັ້ນເນາະ. ສຳລັບທຸກຄລິບເນາະທີ່ຂ້ອຍເຮັດລົງໄປ ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາລົງທຶນຕາມແຕ່ຢ່າງໃດເນາະ ເປັນພຽງການເທຣດໃຫ້ເບິ່ງເນາະ ເປັນກໍລະນີສຶກສາ ເຮັດຄລິບໃຫ້ເບິ່ງເນາະ ສຳລັບຄົນທີ່ສົນໃຈ ຄົນທີ່ກຳລັງສຶກສາ ຄົນທີ່ກຳລັງເທຣດທາງດ້ານນີ້ທຸກຄົນເນາະ. ໂອເຄ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ທຸກຄົນເນາະ ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປ. ໂອເຄ ທຸກຄົນເນາະ ບາຍບາຍ ເຈີກັນໃໝ່ເດີ.